ເຈົ້າຮູ້ສຶກເປັນກຽດຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະປະທານກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ແຈ້ງຕໍ່ບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວພວກແຮງງານ, ພໍ່ແມ່ພີ່ນ້ອງໃນຂອບເຂດທົ່ວປະເທດ ທີ່ເປັນຜູ້ມີສິດເລືອກຕັ້ງ ແລະ ພໍ່ແມ່ພີ່ນ້ອງຊາວລາວທີ່ຢູ່ຕ່າງປະເທດ ໃຫ້ໄດ້ຮັບຮູ້ຢ່າງທົ່ວເຖິງວ່າ ໃນຕອນເຊົ້າຂອງວັນທີ 12 ມິຖຸນາ ປີ 2025 ນີ້ ກອງປະຊຸມຂອງພວກເຮົາໄດ້ຄົ້ນຄວ້າພິຈາລະນາບົດລາຍງານຂອງລັດຖະບານ ກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ເຊິ່ງໃນວາລະດັ່ງກ່າວ ກອງປະຊຸມໄດ້ຮັບຟັງການລາຍງານຂອງລັດຖະບານ ທີ່ສະເໜີໂດຍທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ພ້ອມນັ້ນ, ກອງປະຊຸມຍັງໄດ້ຮັບຟັງການປະກອບຄວາມເຫັນຂອງທ່ານນາງ ປິງຄຳ ລາຊະສີມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ຕາງໜ້າຄະນະປະຈຳສະພາແຫ່ງຊາດ. ຫຼັງຈາກນັ້ນ, ສະມາຊິກສະພາແຫ່ງຊາດກໍໄດ້ຮັບຟັງການຊີ້ແຈງອະທິບາຍຂອງທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານລັດຖະມົນຕີກະຊວງການເງິນ ຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ໄດ້ເອົາໃຈໃສ່ສຸມສະຕິປັນຍາ ລົງເລິກຄົ້ນຄວ້າ ແລະ ປະກອບຄວາມເຫັນຢ່າງກົງໄປກົງມາ ໂດຍການວິເຄາະວິໄຈຢ່າງເລິກເຊິ່ງ ແລະ ມີຄວາມຮັບຜິດຊອບສູງ, ໂດຍໄດ້ຍົກເຫັນພຶດຕິກຳຕົວຈິງທີ່ເກີດຂຶ້ນໃນເຂດເລືອກຕັ້ງຂອງຕົນ. ບັນດາທ່ານຕາງໜ້າສື່ມວນຊົນ ແລະ ປະຊາຊົນລາວບັນດາເຜົ່າທີ່ນັບຖື ແລະ ຮັກແພງ, ເພື່ອຜັນຂະຫຍາຍຜົນຂອງກອງປະຊຸມຮ່ວມລະຫວ່າງຄະນະປະຈຳສະພາແຫ່ງຊາດ ແລະ ຄະນະລັດຖະບານ ຄັ້ງທີ 2 ປະຈຳປີ 2024 ໃນວັນທີ 14 ກຸມພາ 2025 ທີ່ເຫັນວ່າການຄົມມະນາຄົມ ແລະ ການຂົນສົ່ງເປັນວຽກໜຶ່ງທີ່ສຳຄັນ, ເປັນປາຍແຫຼມ ແລະ ຈຳເປັນຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ, ເຊິ່ງໃນປັດຈຸບັນສະພາບບັນດາເສັ້ນທາງສາຍຫຼັກເປ່ເພໜັກສົມຄວນ, ເຊິ່ງເປັນອຸປະສັກໃຫ້ແກ່ການເດີນທາງ, ການຂົນສົ່ງໂດຍສານ ແລະ ສິນຄ້າ. ເຖິງແມ່ນວ່າໃນໄລຍະຜ່ານມາ ລັດຖະບານໄດ້ສຸມທຶນຮອນປັບປຸງການກໍ່ສ້າງ ແລະ ສ້ອມແປງເສັ້ນທາງຢ່າງຕໍ່ເນື່ອງ, ເຮັດໃຫ້ຫຼາຍເສັ້ນທາງມີມາດຕະຖານທີ່ສາມາດຮັບນ້ຳໜັກໄດ້ເທົ່າທຽມກັບບັນດາປະເທດອ້ອມຂ້າງ, ແຕ່ກໍຍັງມີເສັ້ນທາງຫຼາຍເສັ້ນຍັງເປ່ເພໜັກໜ່ວງ ທີ່ຕ້ອງໄດ້ສຸມທຶນຮອນກໍ່ສ້າງ, ຟື້ນຟູ ແລະ ສ້ອມແປງໃຫ້ເຂົ້າສູ່ສະພາບປົກກະຕິ. ຍ້ອນແນວນັ້ນ, ລັດຖະບານຈຶ່ງໄດ້ຄົ້ນຄວ້ານະໂຍບາຍຕ່າງໆ ເພື່ອໃຫ້ພາກສ່ວນຕ່າງໆມີສ່ວນຮ່ວມໃນການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່. ໃນການສະເໜີເທື່ອນີ້ ແມ່ນເພື່ອເຮັດໃຫ້ມູນຄ່າກໍ່ສ້າງໂຄງການຫຼຸດລົງ, ລວມທັງການຄຸ້ມຄອງ ແລະ ຕິດຕາມກົນໄກການເກັບລາຍຮັບງົບປະມານແຫ່ງລັດ. ຫຼັງຈາກນັ້ນຈຶ່ງສະເໜີສະພາແຫ່ງຊາດພິຈາລະນາ. ຕໍ່ກັບບົດລາຍງານດັ່ງກ່າວ, ສະມາຊິກສະພາແຫ່ງຊາດເຫັນດີເປັນເອກະພາບດ້ານຫຼັກການ, ລວມທັງທິດທາງ ແລະ ມາດຕະການຈັດຕັ້ງປະຕິບັດໃນຕໍ່ໜ້າ. ກອງປະຊຸມໄດ້ຄົ້ນຄວ້າໃຫ້ມີນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ດັ່ງນີ້: ໜຶ່ງ, ຮັບຮອງເອົາດ້ານຫຼັກການຕາມການສະເໜີຂອງລັດຖະບານ ໂດຍຫຼຸດຜ່ອນອັດຕາພາສີອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຫຼຸດຜ່ອນຄ່າຊັບພະຍາກອນທຳມະຊາດ ແລະ ຫຼຸດຜ່ອນອັດຕາອາກອນມູນຄ່າເພີ່ມຂອງໂຄງການ. ສ່ວນພາສີອາກອນນຳເຂົ້ານ້ຳມັນເຊື້ອໄຟແມ່ນບໍ່ມີການຫຼຸດຜ່ອນ, ເຊິ່ງຈະເຮັດໃຫ້ມູນຄ່າໂຄງການຫຼຸດລົງປະມານ 17.43 ສ່ວນຮ້ອຍ. ພ້ອມທັງຈະສ້າງເງື່ອນໄຂ ແລະ ສາມາດດຶງດູດໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດເຂົ້າມາລົງທຶນໃນການພັດທະນາພື້ນຖານໂຄງລ່າງຫຼາຍຂຶ້ນ ເພື່ອແບ່ງເບົາການລົງທຶນຂອງລັດ. ພ້ອມກັນນັ້ນກໍສົ່ງເສີມການນຳໃຊ້ວັດສະດຸກໍ່ສ້າງທີ່ສາມາດຜະລິດຢູ່ພາຍໃນປະເທດ ເຊັ່ນ ຊີມັງ, ເຫຼັກເສັ້ນ ແລະ ວັດສະດຸອື່ນໆ. ສາມ, ຮັບຮອງເອົາບັນດາໂຄງການຟື້ນຟູ ແລະ ສ້ອມແປງທາງຫຼວງແຫ່ງຊາດສາຍຫຼັກ ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ໃຫ້ເປັນໂຄງການທົດລອງທີ່ມີໄລຍະທົດລອງແຕ່ 3 ເຖິງ 5 ປີ, ສຸມໃສ່ຕອນທາງໃນທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ແລະ ມີການຂົນສົ່ງໂດຍສານ ແລະ ສິນຄ້າຈຳນວນຫຼາຍ, ໂດຍອີງໃສ່ຄວາມສາມາດຕົວຈິງສະໜອງງົບປະມານຂອງລັດ. ພ້ອມກັນນັ້ນ, ກໍຊຸກຍູ້ສົ່ງເສີມໃຫ້ທຸກພາກສ່ວນເສດຖະກິດ ເຂົ້າຮ່ວມໃນການຟື້ນຟູ ແລະ ສ້ອມແປງເສັ້ນທາງ ຕາມເງື່ອນໄຂ ແລະ ເປົ້າໝາຍທີ່ກຳນົດ, ພ້ອມທັງມີການຈັດເກັບຄ່າຜ່ານທາງ ເພື່ອໃຫ້ຜູ້ນຳຊົມໃຊ້ທາງໄດ້ສາມາດປະກອບສ່ວນເຂົ້າໃນການບູລະນະຮັກສາສ້ອມແປງທາງ. ສີ່ ເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງລາຄາ, ຄຸນນະພາບຂອງການກໍ່ສ້າງ, ສ້ອມແປງ ໂດຍມີການຕິດຕາມກວດກາຂອງທຸກພາກສ່ວນຂອງສັງຄົມ. ພາຍຫຼັງທີ່ຟື້ນຟູເສັ້ນທາງໃຫ້ການສັນຈອນໄດ້ສະດວກແລ້ວ, ຕ້ອງໄດ້ລະດົມໃຫ້ຜູ້ປະກອບການທີ່ນຳໃຊ້ເສັ້ນທາງເຮັດການຂົນສົ່ງໂດຍສານ ແລະ ຂົນສົ່ງສິນຄ້າ ປະກອບສ່ວນເສຍຄ່າຜ່ານທາງຕາມອັດຕາທີ່ເໝາະສົມ ໂດຍວິທີການເກັບຄ່າຜ່ານທາງໂດຍລະບົບທັນສະໄໝ, ລັດເປັນຜູ້ເກັບ, ເພື່ອເຮັດໃຫ້ລັດເຮົາມີລາຍຮັບ ແລະ ສະສົມທຶນໃນການກໍ່ສ້າງ ແລະ ສ້ອມແປງເສັ້ນທາງໃຫ້ເຂົ້າສູ່ສະພາບປົກກະຕິອີກເທື່ອໜຶ່ງ. ຂໍຕາງໜ້າໃຫ້ຄະນະປະທານກອງປະຊຸມສະໄໝສາມັນເທື່ອທີ 9 ຄັ້ງນີ້ ສະແດງຄວາມຂອບໃຈມາຍັງບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວພວກແຮງງານ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າທຸກຊັ້ນຄົນໃນທົ່ວປະເທດ ທີ່ເປັນຜູ້ມີສິດເລືອກຕັ້ງ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ທີ່ໄດ້ຕິດຕາມການດຳເນີນກອງປະຊຸມສະໄໝສາມັນຄັ້ງນີ້. ຂໍສະແດງຄວາມຂອບໃຈຢ່າງຈິງໃຈມາຍັງສື່ມວນຊົນທຸກພາກສ່ວນ, ລວມທັງໂທລະພາບແຫ່ງຊາດ ແລະ ວິທະຍຸກະຈາຍສຽງແຫ່ງຊາດ, ສື່ສິ່ງພິມປະເພດຕ່າງໆ ທີ່ໄດ້ຕິດຕາມຢ່າງໃກ້ຊິດ ເພື່ອເກັບກຳຂ່າວ ແລະ ເຜີຍແຜ່ຢ່າງທັນການໃຫ້ແກ່ສັງຄົມໄດ້ຮັບຊາບຢ່າງທົ່ວເຖິງ.